ສະບາຍດີພໍ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ມື້ນີ້ແມ່ນວັນທີ 5ເນາະ ເດືອນ 6 ປີ 2025 ເວລາ 11 ໂມງ 5 ນາທີ. ນີ້ບ່າວຄຳກໍຢູ່ບ້ານນີ້ແຫຼະເນາະ, ພໍດີ ມີໄທບ້ານຮ້ອງວ່າໄຟໄໝ້ ໄຟໄໝ້ຊັ້ນເນາະ. ໄຟໄໝ້ທົ່ງສາງນາງ. ດຽວຄຳພາໄປເບິ່ງວ່າໄຟໄໝ້ຢູ່ຈຸດໃດນະພີ່ນ້ອງ ແລະ ເພິ່ນມີການຮັບມືຈັ່ງໃດ ໄປເບິ່ງນຳກັນ. ພໍດີຢູ່ບໍ່ໄກບ້ານບ່າວຄຳໄດ໋ເນາະ. ຖືໂອກາດພາພີ່ນ້ອງໄປຕິດຕາມຮັບຊົມເລີຍເດ້. ຄວັນດຳໆຫັ້ນນະພີ່ນ້ອງ. ໄປ ໄປເບິ່ງນຳກັນ. ເພິ່ນວ່າໄໝ້ເຂດບ້ານທົ່ງສາງນາງຊັ້ນເດເນາະ, ຫ່າງຈາກບ້ານບ່າວຄຳກໍປະມານ1 ກິໂລແມັດປາຍໆນະພີ່ນ້ອງ. ເຂດນີ້ແມ່ນເຂດ ບ້ານທົ່ງສາງນາງແລ້ວເດີເນາະ, ກວ້າງຂວາງເຕີບເດ້ ບ້ານທົ່ງສາງນາງກໍໄດ້. ຄວັນຍັງຂຶ້ນຢູ່ພີ່ນ້ອງ ແຕ່ວ່າບໍ່ ນັ້ນຫຼາຍເນາະ ບໍ່ດຳຫຼາຍ. ເພິ່ນວ່າໄໝ້ຮ້ານຂາຍເຄື່ອງ. ໄປເບິ່ງວິທີການຮັບມື ຫຼືວ່າ ຕຶກອາຄານບ້ານເຮືອນເສຍຫາຍຫຼາຍໜ້ອຍປານໃດເນາະ, ຕິດຕາມນຳກັນ. ວຽງຈັນມື້ນີ້ວັນພະຫັດ ຝົນຕົກໜ້ອຍໜຶ່ງນະພີ່ນ້ອງ, ຊ່ວງຕອນເດິກເນາະ, ຕອນເຊົ້ານີ້ກະ ຟ້າຄຶ້ມຕາມທີ່ເຫັນເລີຍເນາະ, ບວກກັບມີບັນຍາກາດ ໄຟໄໝ້ເກີດຂຶ້ນ. ໂອ້ ເດ້ ລົດດັບເພີງເພິ່ນກຳລັງສີດຢູ່ພີ່ນ້ອງ. ກຳລັງສີດນ້ຳຢູ່ເນາະ. ກຳລັງຄວບຄຸມໄຟເນາະ. ໂອ້ ໄຟຟ້າແຕກໄດ້ຍິນບັນຍາກຢູ່ເດີພີ່ນ້ອງເດີເນາະ. ດຽວເຮົາຈອດລົດຢູ່ແຈພີ້ກ່ອນ ແລ້ວຈຶ່ງ ຄ່ອຍຊູມກ້ອງໄປເບິ່ງເນາະ. ຄວບຄຸມໄຟໃນລະດັບໜຶ່ງແລ້ວເນາະ ຢູ່ຂ້າງຫ້ອງການບ້ານສີບຸນ ທົ່ງສາງນາງພີ່ນ້ອງ. ຕັດໄຟຟ້າກ່ອນເນາະ ຈຶ່ງຊິສີດນ້ຳ. ຄວັນຂຶ້ນຢູ່ເດ້ພີ່ນ້ອງ. ຕອນນີ້ເວລາ11 ໂມງ 14 ນາທີເນາະ ວັນພະຫັດທີ 5 ເດືອນ 6 ປີ 2025. ລໍ້ກະແລັມກໍມາພ້ອມເດ້. ຄົນກະຮຸ່ມເບິ່ງເຕັມຢູ່ນີ້ເນາະ. ປັນຮ້ານຂາຍເຄື່ອງຍ່ອຍນະພີ່ນ້ອງ. ນີ້ ໄຟຍັງລາມຢູ່ເສົາໄຟຟ້າຢູ່. ສາຍໄຟສາຍສື່ສານເຕັມເນາະ ຢູ່ຫຼັງພິຊຊາເຮົານະ. ລົດດັບເພີງຈາກ 1628 ເດີພີ່ນ້ອງ ມູນນິທິຈີນນະຄອນຫຼວງວຽງຈັນ. ຂົນເຄື່ອງຢູ່. ຖືວ່າໄໝ້ໄດ້ປະມານ 20 ນາທີແລ້ວພີ່ນ້ອງ. ຕ້ອງໄດ້ສີດນ້ຳໃສ່ເຮືອນທາງຂ້າງເນາະ ເພື່ອປ້ອງກັນການລາມຂອງໄຟພີ່ນ້ອງ. ໂຕໄໝ້ນີ້ແມ່ນຮ້ານຂາຍເຄື່ອງບໍ່ເອີຍ? ຮ້ານຂາຍເສື້ອຜ້າບໍ່? ເສື້ອຜ້າ. ໂອ້ ເສື້ອຜ້າບໍ່ເອົາເຂົ້າຕິ ໂດນລາວ ຂອງລາວນັ່ງຢູ່. ໂອ້ ໄໝ້ຮ້ານຂາຍເສື້ອຜ້າ. ໂອ້ ໂຕນີ້ເພດານກໍມີຄວັນເລີຍພີ່ນ້ອງ. ເພດານໂຕນີ້ເນາະ ຄວັນອອກມາ. ໄຟໄໝ້ຮ້ານຂາຍເສື້ອຜ້າ ລາມມາໃສ່ຮ້ານຂາຍເຄື່ອງແຫ້ງເນາະ. ຖ່າຍໄວ້ເນາະ ໃຫ້ໄດ້ເບິ່ງວິທີການຮັບມື ແລ້ວກໍຜົນເສຍຫາຍ. ບາງເທື່ອມີຄົນນັ້ນຄົນນີ້ສວຍໂອກາດລັກເຄື່ອງລັກຂອງກໍມີເດ້ພີ່ນ້ອງເນາະ. ເຫດໄຟໄໝ້ຕ່າງໆ ຕ້ອງກັນໄວ້ເນາະ. ໄໝ້ສາຍໄຟຟ້າກ່ອນເພິ່ນວ່າເນາະ. ດັບເພີງວຽງຈັນນະພີ່ນ້ອງ ມານຳຫຼັງ. ດັບເພີງມູນນິທິຈີນມາຮອດໄວກ່ອນເນາະ ເນື່ອງຈາກເພິ່ນຢູ່ໃກ້ນະ ເພິ່ນຢູ່ດົງປ່າແຫຼບເລີຍເນາະ. ແຕ່ວ່າດັບເພີງນະຄອນຫຼວງວຽງຈັນນີ້ ໜ້າຈະຢູ່ເຂດໜອງປິງ ບໍ່ນາງົວບໍ່ເນາະ ຖ້າບໍ່ຄຳຈື່ບໍ່ຜິດ. ແຕ່ກີ້ນີ້ແມ່ນຢູ່ທົ່ງຂັນຄຳເນາະ ດັບເພີງນະ. ສີດນ້ຳຢູ່. ສີດນ້ຳເຂົ້າໄປທາງໃນພີ່ນ້ອງ ລໍນັ້ນເນາະ ລ້ຽງ ບໍ່ໃຫ້ມັນມີຄວາມຮ້ອນເນາະ. ເອົານ້ຳໄປລ້ຽງ ລ້ຽງ ລ້ຽງໄວ້ໃຫ້ມັນຊຸ່ມໆໄວ້. ປະມານນີ້ເດີພີ່ນ້ອງ ດຽວວ່າຄຳກັບບ້ານກ່ອນເນາະ ພາມາເບິ່ງການຮັບມື ຖືວ່າໄປຕາມຂັ້ນຕອນເນາະ ໄຟໄໝ້ແລ້ວກໍຕັດໄຟກ່ອນເນາະ ຕັດໄຟຟ້າແລ້ວກໍເອົານ້ຳດັບຕາມທີ່ເຫັນເລີຍ. ເຫດເກີດທີ່ບ້ານທົ່ງສາງນາງເດີພີ່ນ້ອງເດີ ສີ່ແຍກໂຮງຮຽນສອນຂັບລົດເນາະ ຫຼືວ່າປະກັນສັງຄົມ. ຕອນທ່ຽງຂອງວັນພະຫັດທີ 5 ເດືອນ 6 ປີ 2025 ເຄື່ອງຂອງກໍເລີຍ ໜ່ວຍງານໄຟຟ້າ, ໜ່ວຍງານດັບເພີງ, ໜ່ວຍງານນັກປະຈົນເພີງ, ກູ້ໄພຄົບເນາະ. ເອົາ ກັບບ້ານກ່ອນບໍ່ຄຳນະ. ຂໍໃຫ້ການດັບເພີງສຳເລັດໄວທີ່ສຸດນະພີ່ນ້ອງເນາະ. ຂໍສະແດງຄວາມເສຍໃຈນຳຜູ້ໄດ້ຮັບຜົນກະທົບໃນຄັ້ງນີ້ເນາະ.